ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ແລະ ຕະຫຼາດຄຳ ລະຫວ່າງກະຊວງການເງິນ ແລະ ສຳນັກງານບໍລິການດ້ານການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ. ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ແລະ ຕະຫຼາດຄຳ ລະຫວ່າງກະຊວງການເງິນ ແລະ ສຳນັກງານບໍລິການດ້ານການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ, ເຊິ່ງໄດ້ຈັດຂຶ້ນໃນວັນທີ 20 ກໍລະກົດ 2026 ນີ້ ທີ່ນະຄອນຫຼວງວຽງຈັນ, ໂດຍການລົງນາມຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ແລະ ທ່ານ ຄຣິສໂຕເຟີ ຮຸຍ ລັດຖະມົນຕີກະຊວງບໍລິການດ້ານການເງິນ ແລະ ຄັງເງິນ ແຫ່ງເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ. ພ້ອມກັນນີ້ໄດ້ມີການເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານທຸລະກິດ ລະຫວ່າງທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ແລະ ທ່ານ ດາມຽນ ຮານ ຫົວໜ້າຝ່າຍຂາຍປະຈຳພາກພື້ນອາຊີປາຊີຟິກຂອງບໍລິສັດ MKS Prime. ສຳລັບບົດບັນທຶກຄວາມເຂົ້າໃຈສະບັບນີ້ ໄດ້ມີການສະແດງໃຫ້ເຫັນເຖິງຄວາມມຸ່ງໝັ້ນໃນການຮ່ວມມືກັນຂອງທັງສອງລັດຖະບານ ໃນການລົງເລິກການຮ່ວມມືທາງດ້ານການບໍລິການທາງດ້ານການເງິນ, ພ້ອມທັງສົ່ງເສີມການພັດທະນາຕະຫຼາດຄຳໃຫ້ມີປະສິດທິພາບ, ມີຄວາມໂປ່ງໃສ ແລະ ສາມາດເຊື່ອມໂຍງກັບສາກົນ. ນອກຈາກນີ້ ຍັງໄດ້ມີການກຳນົດຂອບເຂດການຮ່ວມມືໃນຫຼາຍຂົງເຂດ, ເປັນຕົ້ນແມ່ນການອຳນວຍຄວາມສະດວກທາງດ້ານຕະຫຼາດຄຳ, ການເຊື່ອມໂຍງຕະຫຼາດການເງິນ, ການພັດທະນາບຸກຄະລາກອນ ແລະ ການຫັນເປັນທັນສະໄໝ, ຄວາມຮ່ວມມືທາງດ້ານລະບຽບການ ແລະ ການພັດທະນາຕ່ອງໂສ້ຕະຫຼາດຄຳ. ການລົງນາມບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນໃນການສະໜັບສະໜູນວິໄສທັດຂອງລັດຖະບານລາວ ເພື່ອພັດທະນາລະບົບນິເວດຕະຫຼາດຄຳ, ເຊິ່ງຈະປະກອບສ່ວນເຂົ້າໃນການເຕີບໂຕທາງດ້ານເສດຖະກິດແບບຍືນຍົງ, ສ້າງຄວາມເຂົ້າໃຈໃຫ້ແກ່ໂຄງລ່າງພື້ນຖານຂອງຕະຫຼາດເງິນ ແລະ ການເພີ່ມທະວີການເຊື່ອມໂຍງກັບບັນດາປະເທດທີ່ເຂົ້າຮ່ວມກັບຕະຫຼາດພາກພື້ນ ແລະ ສາກົນ. ພາຍໃຕ້ຍຸດທະສາດນີ້, ກະຊວງການເງິນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະແດງຄວາມສະໜັບສະໜູນທະນາຄານຄຳລາວໃຫ້ເປັນທະນາຄານຍຸດທະສາດ ເພື່ອເປັນການຊຸກຍູ້ການຫັນຕະຫຼາດຄຳພາຍໃນປະເທດໃຫ້ມີຄວາມທັນສະໄໝ ແລະ ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານທາງດ້ານການເງິນຂອງໂລຫະປະເສີດພາຍໃນປະເທດ. ທະນາຄານຄຳລາວ ໄດ້ມີບົດບາດອັນສຳຄັນໃນການສະໜັບສະໜູນຈຸດປະສົງທາງດ້ານນະໂຍບາຍຂອງກະຊວງການເງິນ, ໂດຍການສົ່ງເສີມການບໍລິການທະນາຄານຄຳທີ່ມີຄວາມໂປ່ງໃສ, ຊຸກຍູ້ການລະດົມແຫຼ່ງທຶນຄຳພາຍໃນປະເທດເຂົ້າສູ່ລະບົບການເງິນ ແລະ ສົ່ງເສີມການຮ່ວມມືສາກົນກັບບັນດາສະຖາບັນການເງິນຊັ້ນນຳ ແລະ ຜູ້ທີ່ມີສ່ວນຮ່ວມໃນອຸດສາຫະກຳວັດຖຸມີຄ່າ. ບົດບັນທຶກຄວາມເຂົ້າໃຈສະບັບນີ້ຍັງໄດ້ຊ່ວຍເຮັດໃຫ້ຮັດແໜ້ນຄວາມພະຍາຍາມດັ່ງກ່າວ, ໂດຍການສ້າງການຮ່ວມມືແບບລັດຖະບານຫາລັດຖະບານ ຫຼື G2G ເພື່ອເປັນການສະໜັບສະໜູນການແລກປ່ຽນບົດຮຽນ, ການຮ່ວມມືລະຫວ່າງສະຖາບັນ ແລະ ການພັດທະນາການຮ່ວມມືກັບສາກົນ, ພ້ອມທັງເປັນການຍົກລະດັບການເຊື່ອມໂຍງລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂດປົກຄອງພິເສດຮົງກົງຂອງສາທາລະນະລັດປະຊາຊົນຈີນ, ເຊິ່ງເປັນໜຶ່ງໃນສູນກາງການເງິນສາກົນ ແລະ ເປັນສູນກາງດ້ານການຄ້າວັດຖຸມີຄ່າຊັ້ນນຳຂອງໂລກ.